ເນາະ ຂ່າວປະເສີດຂອງພະເຈົ້າ ກໍຄືເປັນການເລົ່າເລື່ອງ. ຈິງໆກໍມີ 16 ແມ່ນດັ່ງທີ່ອາຈານລາວເຄີຍເວົ້າເນາະ 17 ກໍຄືພາບລວມທັງໝົດເນາະ ທີ່ເຮົາປີ້ນກັບດ້ານ ເພິ່ນຄັດມານີ້ກໍເປັນການຊົງໄຖ່ ແລະກະຄວາມຈິງ. ເຮົາກໍຈີກໃຫ້ເນາະ ພີ່ນ້ອງອາດຈະຮູ້ແລ້ວເນາະ ຈີກໃຫ້ແຜ່ນໜຶ່ງ ເຂົາເຈົ້າສ້າງທຸກສິ່ງເນາະ ແລ້ວກະແຜ່ນທີສອງ ຈີກໄປຕາມລຳດັບເນາະ. ເພິ່ນສາມາດທີ່ຈະສອນຕາມໂບດເນາະ ພີ່ນ້ອງ ເຊື່ອວ່າພີ່ນ້ອງເອົາໜັງສື 17 ນັ້ນໄປສອນໃນໂບດເນາະ ບາງທີຊ່ວງປິດເທີມເນາະ 3-4 ເດືອນກໍສາມາດສອນໄດ້ເນາະ ທີ່ຈະເອົາ 17 ເລື່ອງລາວໄປສອນ. ຢູ່ໃນ 17 ເລື່ອງລາວນີ້ ເພິ່ນໃຊ້ເປັນແປດຂັ້ນຕອນເນາະ ທາງຄູ່ມືໂຕນີ້ນີ້ ເພິ່ນໃຫ້ເປັນແປດຂັ້ນຕອນ ແຕ່ທີ່ຜ່ານມາເຮົາອາດຈະເຮັດຈັກຂັ້ນຕອນກໍບໍ່ຮູ້ ແຕ່ເພິ່ນຢາກແນະນຳໃຫ້ເຮົາໃຊ້ແປດຂັ້ນຕອນເນາະ ເພາະວ່າເພິ່ນໃຊ້ມາແລ້ວ ມັນເກີດຜົນເນາະ ໃນແປດຂັ້ນຕອນ. ແນວໃດຈະມີກໍເຮົາຈະວ່າກັນໄປຕາມຫຼັງເນາະ ກໍຄືຢູ່ໃນແປດຂັ້ນຕອນນີ້ ມັນຈະມີພາບລວມຢູ່ໃນສີ່ຫ້າຢ່າງເນາະ ຄືວ່າຮຽນຮູ້ພະຄຳຂອງພະເຈົ້າຮ່ວມກັນເນາະ ກໍຄືທຸກຄົນ ບໍ່ວ່າຈະເປັນຄູສອນ ຫຼືວ່າເປັນຫຼານນ້ອຍ ຫຼືວ່າຄົນອັນ ກໍຊິເປັນຄົນໜຸ່ມແຫຼະເນາະ 12 13 ເນາະ ກະຮຽນຮູ້ຮ່ວມກັນ ແລ້ວກະມີການຟັງຕອບສະໜອງຕໍ່ສຽງຂອງພະເຈົ້າດ້ວຍເນາະ.